ນີ້ກໍມີເຮືອນຄົນໄດ໋ຢູ່ນີ້. ອັນນີ້ຄືຢູ່ພູສາແຮ່ ມີເຮືອນຄົນ. ອໍ ນີ້ຄືພູສາແຮ່ເນາະ. ອໍ ໂທ້ ແຕ່ນເບິດ. ໂອ້ ອໍ ໂທ້ ພີ່ນ້ອງ ບ້ານສົມໂຮງ ລຶກ ມັນ ຢູ່ພູສາແຮ່ເດີນີ້ເດີ. ໂອ້ ເພິ່ນຊິຂັບລົດໃສ່ເລກ 3 ລົງພູໄດ້ບາດ. ມີບໍ່ເຮີ້ຍ ຄອຍອັນນັ້ນນະ ເຊື້ອເລັກໜຶ່ງແມ່. ອັນທີມງານເຮົາມັນສາຍລັອກເນາະ ມັນລອຍຢູ່ແລ້ວ ທີມງານເຮົາລອຍ. ໂຍ່ ຜູ້ສອນເດ້ຊະ ຄືເວົ້າແນວນັ້ນນີ້ນະ ໂນ້ຍ. ເຮີ້ຍ ເຕັມໂດດເດີ ເຮີ້ຍເດີ ພີ່ນ້ອງ ເຕັມໂດດນຳກັນ ເພາະວ່າມັນຄອຍແຮງ ຄອຍ. ອັນນີ້ຄືລົງພູສາແຮ່ເດີ. ບັນຍາກາດດີເດ້ແຖວນີ້. ດ່ານຕາຮີເນາະ ແມ່ນບໍ່ໄອ້? ແຕ່ເກົ່າຍາກຈະໄດ້ແຖວນີ້ເນາະ. ແລ້ວມີໝ່ອງໃດອີກຫຍາ ຄ່ອຍໆ ນີ້ ມີອີກບໍ່? ເຈົ້າໄທບ້ານອັນຜັກກະຫຍາຫັ້ນເດ້. ອໍ ປ່ອຍໄປທາງໃດກໍສຸດແສນຕາ. ເລກ 3 ຕຶບ ເພິ່ນຈະເຊີເລກ 3 ບໍ່ໄດ້ ໂຊເຟີລອຍໄດ໋. ອັນນີ້ຄືເບກເພິ່ນ ເພິ່ນດຶງຂາດແລ້ວກໍປ່ອຍລົງໄປ ແລ້ວກໍເວລາປ່ອຍຂາດມັນກໍຊິຢູ່ຈຶກແລ້ວເນາະ ອັນນີ້ເຫັນບໍ່? ແບບນີ້ເນາະ. ຈັກດັບແລ້ວເປັນແນວເລີ ໄຫຼເລີຍບໍ່? ເຂົາສີດຢາໄດ໋. ເປັນແນວເລີ. ລຶກສຸດແສງຫູແສງຕາ.